ສະບາຍດີເນາະ, ນີ້ຄືບົດຝຶກຫັດຂໍ້ທີ 14 ຂອງບົດທີ 1. ຄຳຖາມນີ້ຄື ໄລຍະຫ່າງແຕ່ໜ້າໂລກຫາຕາເວັນມີ 150 ລ້ານກິໂລແມັດ ແລະ ຄວາມໄວຂອງແສງແມ່ນ 300,000 ກິໂລແມັດຕໍ່ວິນາທີ. ຖາມວ່າ ແສງຕາເວັນໃຊ້ເວລາຈັກວິນາທີເພື່ອມາເຖິງໜ້າໂລກ? ເຮົາມາເບິ່ງບົດແກ້ເນາະ, ບົດແກ້ ມັນມີຫຼາຍວິທີ. ເຮົາຈະໃຊ້ສູດຕາມວິຊາຟີຊິກກໍໄດ້ ຫຼືວ່າເຮົາຈະແກ້ແບບໃດທີ່ບໍ່ໃຊ້ສູດ ຂໍພຽງແຕ່ມັນອອກມາຖືກແລ້ວກໍໄດ້ເນາະ. ແລ້ວເຮົາຈະໃຊ້ສູດແມ່ນ ເຮົາຈະໃຊ້ສູດນີ້ ຈາກສູດ V ຄືຄວາມໄວ ເທົ່າ S ໄລຍະທາງ ສ່ວນໃຫ້ T ຄືເວລາ. ແລ້ວຕອນນີ້ເຂົາໃຫ້ມາມີໄລຍະຫ່າງກໍຄື 150 ລ້ານກິໂລແມັດ ກໍຄື S. ຄວາມໄວຂອງແສງ ມັນກໍຄືຄວາມໄວ ແລ້ວໃຫ້ຊອກຫາໄລຍະເວລາ ເຮົາກໍຖອນເອົາ T ເຮົາຈະໄດ້ T ເທົ່າກັບ S ສ່ວນ V. ຕົວນີ້ແມ່ນ V ສ່ວນ 1 S ຄູນ 1 ເທົ່າ S ຈະມາຄູນ V ນີ້ເນາະ ມາສ່ວນ V ນີ້ S ຄູນ 1 ສ່ວນ V ເທົ່າ T ນີ້ ໃຫ້ໄດ້ T ເທົ່າແບບນີ້. ນະ ຈາກຮູບບົດເຮົາຈະໄດ້ T ຈາກຮູບບົດຈະໄດ້ T ເທົ່າກັບ S ຄື 150 ລ້ານ ກິໂລແມັດ ກໍ V ຄື 300,000 ກິໂລແມັດ ຕໍ່ກັບວິນາທີ. ເຮົາຈະໄດ້ T ເທົ່າກັບ ຕົວນີ້ມີ 50 ແລ້ວ 50 ນີ້ກັບ 50 ນີ້ຈະໝົດໄປ ຈະຫານກັນ ແລ້ວຍັງ 1,500 1,500 ມາຫານໃຫ້ 3 ຈະໄດ້ 500 ວິນາທີ. 500 ວິນາທີນີ້ຄືເວລາທີ່ແສງຕາເວັນໃຊ້ເພື່ອໃຫ້ມາເຖິງໜ້າໂລກເນາະ. ຫຼືຖ້າເຮົາບໍ່ແກ້ແບບນີ້ ເຮົາບໍ່ໃຊ້ສູດ ເຮົາຈະແກ້ແບບນີ້ກໍໄດ້ ອີກແບບ ເຮົາແກ້ແນວນີ້ເນາະ ຈາກຮູບບົດມີ ຂໍໂທດເນາະ ຈາກຮູບບົດ ຈາກຮູບບົດເຮົາມີຄວາມໄວຂອງແສງ ຄວາມໄວແສງເທົ່າກັບ 300,000 ວິນາທີ 300,000 ກິໂລແມັດຕໍ່ວິນາທີ ແລະ ໄລຍະຫ່າງແຕ່ໜ້າໂລກຫາຕາເວັນ ໄລຍະຫ່າງແຕ່ໜ້າໂລກຮອດຕາເວັນ ມັນເທົ່າກັບ 150 ລ້ານກິໂລແມັດ ຈະໄດ້ ເມື່ອຄວາມໄວຂອງແສງມັນຄື 300,000 ກິໂລແມັດຕໍ່ວິນາທີ, ສະແດງວ່າຖ້າໄລຍະທາງມີ 300,000 ກິໂລແມັດ, ລາວຈະໃຊ້ເວລາ 1 ວິນາທີ. ລາວຕອນນີ້ມີ 150 ລ້ານກິໂລແມັດ. ລາວຈະໃຊ້ຈັກວິນາທີ ເຮົາກໍໝາຍໂດຍ x ເນາະ. ແລ້ວເຮົາມາຖອນ x, x ຈະເທົ່າກັບ 150 ລ້ານມາຄູນກັບ 1 ຈະເປັນ 150 ລ້ານກິໂລແມັດ ມາຄູນກັບ 1 ວິນາທີ ຈະໄດ້ວິນາທີນີ້ເລີຍເນາະ ມາສູນໃຫ້ 300,000 ແລ້ວຕອນນີ້ຫ້າສູນນີ້ກັບຫ້າສູນນີ້ ຄູນໄປ 1,500 ຫານ 3 ໄດ້ 500 ວິນາທີ. ຮອດນີ້ກໍເປັນກິໂລແມັດ ກິໂລແມັດ ກິໂລແມັດຈະຫານໄປ. ດັ່ງນັ້ນ x ເທົ່າເທົ່ານີ້ ແລະນີ້ມັນກໍຄືເວລາທີ່ແສງຕາເວັນຕ້ອງໃຊ້ເພື່ອມາເຖິງໜ້າໂລກນະ 500 ວິນາທີ.